ກາບສະບາຍດີ ແລ້ວກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ ຄືຕາມເຄີຍພີ່ນ້ອງເອີຍ. ວັນນີ້ກໍຢູ່ປ່າເນາະ, ວິຖີຊີວິດຂອງເຮົາກໍຊິບໍ່ມີຫຍັງຫຼາຍ ເພາະວ່າເຮົາບໍ່ໄດ້ເຮັດງານປະຈຳ ບໍ່ໄດ້ທຳງານປະຈຳຫັ້ນນະ. ປົກກະຕິກໍຈະເຂົ້າປ່າກັນແບບນີ້ເນາະ, ບໍ່ຫາໜໍ່ໄມ້ກໍຫາເຫັດຫາປາ ຫານົກຫາແມ່ນຫຍັງໄປຕ່າງໆເລື້ອຍໆເນາະ. ວິຖີຊີວິດຂອງເຮົາກໍຊິມີປະມານນີ້ເນາະ, ວັນໆກໍຄ່ຳກໍກັບໄປນອນ ແລ້ວກໍກິນເຂົ້າ ກິນເຂົ້າຕື່ມ ແລ້ວກໍຫາອາຫານອີກເນາະ, ປະມານນີ້ແຫຼະ ຊິບໍ່ມີຫຍັງຫຼາຍ. ຕົວນີ້ຄື ວັນນີ້ເຮົາກໍມີແມ່ນຫຍັງ ອັນນີ້ມີແມ່ນຫຍັງເຮັດກໍເຮົາຊິເຮັດໄປເນາະ, ຈັບປາ ຈັບປູ ເກັບເຫັດ ຫຼືວ່າຫາໜໍ່ໄມ້ ຫຼືວ່າຫາຍິງນົກຍິງຮອກແມ່ນຫຍັງກັບໄປເນາະ. ນີ້ແຫຼະວິຖີຊີວິດຂອງເຮົາ. ໂອເຄ ຕາມມາທຸກຄົນ. ຄືວັນນີ້ເຮົາມານຳກັນສາມຄົນເນາະ, ມີຕາກ້ອງກໍມີນີ້ ຊ່ອງອາມ່າ PKP Channel ເນາະ. ຄັນຜູ້ໃດບໍ່ທັນໄດ້ຕິດຕາມກໍຢ່າລືມເຂົ້າໄປກົດຕິດຕາມຊ່ວຍເພິ່ນແດ່. ຄືຝົນຕົກທຸກຄົນເອີຍ, ຝົນຕົກຕະຫຼອດຫຼາຍໆວັນຕິດຕໍ່ກັນເລີຍເນາະ. ເພາະສະນັ້ນເວລາເຂົ້າປ່າ ສິ່ງທີ່ຄວນລະມັດລະວັງທີ່ສຸດກໍຄື ຈະມີໂຕທາກມີຫຍັງບໍ່ ຫຼືວ່າຫຼາຍໆຢ່າງເນາະ, ບໍ່ວ່າຕະຂາບ ບໍ່ວ່າງູຂຽວຫາງໄມ້ມີຫຍັງນະ ມີຫຼາຍເນາະ. ຊ່ວງໜ້າຝົນແບບນີ້ຕ້ອງລະມັດລະວັງໜ້ອຍໜຶ່ງ. ຄືຕອນນີ້ເຮົາຊິຈັບປາຢູ່ນີ້ເນາະ, ເຮົາຊິອັດ ຊິເອົານ້ຳອັດທາງນີ້ ແລ້ວກໍໃຫ້ມັນໄປທາງນີ້ໝົດເນາະ, ແລ້ວກໍເຮົາຈະຈັບເອົາຢູ່ນີ້. ນີ້ຄືວິທີການອັດຄອນຂອງຊາວອາຄາ. ບໍ່ຮູ້ວ່າມັນຊິມີປາຫຼືບໍ່ເນາະພີ່ນ້ອງເອີຍ, ເພາະວ່າຊ່ວງນີ້ກໍແບບຝົນນະ, ຕອນນີ້ກໍເລີ່ມຝົນມາແລ້ວ. ເວລາຝົນແບບນີ້ມັນປາຊິບໍ່ມີຫຼາຍ, ແຕ່ວ່າມັນຈະມີປູທຸກຄົນ. ລອງຕິດຕາມກັນລຸ້ນໆໄປນຳກັນຍາວໆ. ນີ້ຄືໄມ້ຊາວບ້ານເຂົາຟາດໄປເຮັດເຮືອນ. ນີ້ ຕອນນີ້ມັນກໍໃກ້ໆຈະແຫ້ງແລ້ວເນາະ, ເຮົາຈະເອົານ້ຳນີ້ເອົາໄປທາງນີ້ໝົດ ແລ້ວກໍຈະໄປຈັບເອົາທາງນີ້ເນາະ. ນີ້ຄືວິທີການຈັບປາ ແລ້ວກໍຊິເອົາໃບຕອງນີ້ຮອງໆ ເພື່ອບໍ່ໃຫ້ນ້ຳໄຫຼອອກໄປ. ອັນນີ້ເອົາຖົງປະກ່ອນ. ນີ້ທຸກຄົນ ຕອນນີ້ເຮົາກໍເອົານ້ຳອອກໄປທາງນີ້ໝົດແລ້ວເນາະ, ຕອນນີ້ມັນແຫ້ງແລ້ວທາງນີ້. ອັນນີ້ເຮົາກໍຊິເອົາໄປຈັບປາກັນ, ດຽວຊິໄດ້ປາບໍ່ ຊິໄດ້ປູບໍ່ ຕິດຕາມຍາວໆໄປທຸກຄົນ. ຕອນນີ້ຜ່ານໄປປະມານ 30 ນາທີເຕັມໆ. ເຈົ້າບໍ່ໄດ້ເອົາມີຫຍັງມານະ, ເອົາຜ້າມາເຫຼັ້ມດຽວ ກໍເລີຍຄ່ອນຂ້າງລຳບາກນິດດຽວ. ຄືຕອນນີ້ເຮົາຊິເຮັດບ່ອນທີ່ເຮົາຊິຈັບປາໃສ່ເນາະ, ຈັບປາຈັບປູຫຍັງໃສ່ນະ. ອເຄທຸກຄົນ ໄດ້ລະ ທຳມາຈາກອັນນັ້ນເນາະ ກົກກ້ວຍ. ໄປກັນຕອນນີ້ ໄປຈັບປາກັນ. ຄືໜ້າຝົນແບບນີ້ຈະມີຍຸງຫຼາຍນະທຸກຄົນເອີຍ ສຸດໆເລີຍ. ເພາະສະນັ້ນ ຜູ້ໃດແບບບໍ່ແມ່ນຄົນທີ່ຢູ່ພູຢູ່ປ່າແບບນີ້ມາກ່ອນເນາະ ບໍ່ແນະນຳໃຫ້ເຂົ້າປ່າໃນຊ່ວງໜ້າຝົນແບບນີ້ເນາະ ອາດຈະເຮັດໃຫ້ເປັນໄຂ້ຍຸງປ່າຕາຍກໍໄດ້. ອັນຕະລາຍ ອັນຕະລາຍ. ຄືນີ້ແຫຼະທຸກຄົນ ມາເບິ່ງພີ້ ຕາກ້ອງມາເບິ່ງພີ້. ນີ້ຄືຕົວບົ້ງເນາະ ຕົວບົ້ງທີ່ມີພິດຮ້າຍແຮງທີ່ສຸດເດ້ ມັນມີພິດເນາະ ມັນຈະມີພິດ ແລ້ວກໍກິນໄດ້ຄືກັນເນາະ ຕົວນີ້ເນາະ ຄັນຜູ້ໃດມັກກິນເນາະ ເອົາໄປລວກນ້ຳຮ້ອນ ແລ້ວກໍໄປຂົ້ວກິນ ຫຼືວ່າໄປຈືນກິນ ໂອ້ໂຫ ອາຫານຊັ້ນດີເລີຍແຫຼະ. ພິດມັນຈະມີຢູ່ໃນກົ້ນຂອງມັນ ຢູ່ກົ້ນມັນເນາະ ນີ້ ຕ້ອງລະວັງ ລະວັງ. ມັນຄ້າຍໆຄືແບບໂຕຕໍ່ ຫຼືວ່າໂຕຜຶ້ງມັນຍັງກັດນະ. ນີ້ເຮົາຈັບປາ ນີ້ປູທຸກຄົນ ຕົວນີ້ ນີ້ ປູສອງຕົວ ເອົາ ແລ້ວກໍເຮົາຈະໃສ່ເຂົ້າໄປໃນນີ້ເນາະ ທີ່ເກັບປູເກັບປານີ້ແຫຼະ. ເດັກຂ້າງ ເດັກຂ້າງດວງ ຄືການຫາຢູ່ຫາກິນຢູ່ພູຢູ່ເຂົາແບບນີ້ນະ ມັນເປັນສິ່ງບໍ່ແນ່ນອນເນາະ ບາງມື້ກໍໄດ້ ບາງມື້ກໍບໍ່ໄດ້ເນາະ. ມັນບໍ່ຄືແບບເຮົາເອົາເງິນແລ້ວໄປຊື້ ບໍ່ຄືເຮົາເອົາເງິນແລ້ວໄປຊື້ໃນຕະຫຼາດຫັ້ນນະ ມັນບໍ່ຄືກັນ. ທຸກຄົນ ຕອນນີ້ມີຍຸງຫຼາຍໆເນາະ. ໂອ້ຍ ໜໍ່ໄມ້ ນີ້ໜໍ່ໄມ້ເອົາມາ ນີ້ຄືໜໍ່ໄມ້ເນາະ. ເຮັດຫຍັງໃສ່ ເຮັດຫຍັງອະ? ໃຈເຢັນ. ດຽວຂາກັບເຮົາຈະເອົາໄປນຳ. ອັນນີ້ຈັບປູຈັບປາກ່ອນ. ລະໄມ້ປ່າ ນີ້ນະ. ຊ່ວງນີ້ເປັນຊ່ວງໜ້າຝົນທຸກຄົນເອີຍ ໄປໃສມາໃສກໍລຳບາກ. ນີ້ບໍ່ຮູ້ວ່າໝາກອີ່ຫຍັງເນາະ ມີໂຕອັນນັ້ນກິນ ແກະເບິ່ງກັນ ສັດກິນ ອີເຫັນບໍ່ ກະລອກບໍ່. ເອີ ຈິງໆ ມັນຄືດຸງອາ ມັນຄື ເຂົາເອີ້ນວ່າໝາກພະເຈົ້າຫ້າອົງຫັ້ນນະ ມັນເປັນຕາ ເປັນຕາ ເປັນຕາ ເວລາສຸກມາກິນ ມັນຄ້າຍໆຄືຖົ່ວດິນເນາະ ໂຕນາຍກິນໂຕນາຍມັນ. ອັນນີ້ໂຕອ່ອນມັນ ເວລາແບບ ເວລາມັນສຸກມາແລ້ວ ມັນຈະຫຼົ່ນໝົດ ມັນຈະອອກໝົດເນາະ ເປືອກມັນ ເຮົາຈະເອົາແຕ່ໂຕນາຍມັນ ແລ້ວກໍໄປແກະອີກທີໜຶ່ງ ມັນຄ້າຍໆຄືຖົ່ວດິນເນາະ. ຄືຮູ້ສຶກວ່າບໍ່ເຫັນມີປາຈັກຕົວເລີຍ. ໂອ້ຍ ເອີຍ ມາທາງຈະເຖິງບໍ່? ແບບວ່ານ້ຳມັນສະເຊາະໄປໝົດເນາະ. ນ້ຳຝົນຕົກແລ້ວນ້ຳແຫ້ງ. ນີ້ຄືປາເສືອ ປາເສືອ ຫຼືວ່າປາພັນນີ້ແຫຼະ. ໂອ້ຍ ເອີຍ ນີ້ຕ້ອງເອົານ້ຳອອກແບບນີ້ ເຖິງຈະຈັບໄດ້ ຈັບງ່າຍເນາະ ເວລາຈັບປາ. ຕອນນີ້ເຮົາຈະເອົານ້ຳອອກເນາະ ເອົານ້ຳອອກຈັບປາຈັບປູກັນ. ຢ່າງທີ່ບອກໄປເມື່ອກີ້ເນາະ ແບບຊ່ວງນີ້ແບບຝົນຕົກແລ້ວກໍນ້ຳມັນຫຼາຍຫັ້ນນະ ກໍເລີຍເຊາະໄປໝົດ ຈຳພວກປາ. ບໍ່ເຫັນສັກໂຕ. ເອົາລະທຸກຄົນ ຕອນນີ້ການຈັບປາຂອງເຮົາກໍເປັນທີ່ສິ້ນສຸດລົງເນາະ ເພາະວ່ານີ້ ນ້ຳທີ່ເຮົາປັ່ນອອກມານີ້ມາຮອດຈຸດນີ້ແລ້ວ ແລ້ວກໍສາຍນີ້ກໍເອົາມາປອງໃສ່ກັນບ່ອນນີ້ເນາະ ແຕ່ວ່າເຮົາສາມາດຈັບປາມາຮອດຈຸດນີ້ເນາະ ໄດ້ໜ້ອຍດຽວ ຄືເໝືອນທີ່ບອກໄປເມື່ອກີ້ເນາະ ເປັນຊ່ວງໜ້າຝົນນະ ເປັນຊ່ວງໜ້າຝົນແລ້ວກໍປາບໍ່ຄ່ອຍມີ ມັນເຊາະໄປໝົດ ແມ່ນ້ຳເຊາະໄປໝົດເນາະ ນີ້ຊິເອົາອອກເບິ່ງ ແຕ່ກໍພໍກິນ ພໍກິນຢູ່ສອງສາມຄົນ ຈັບ ນີ້ໄດ້ຫອຍ ເອົາ ເອົາ ຢູ່ແຕະຊ່ວງນີ້ ເສຍລະ ເສຍລະ ເສຍ ຄືປູລືມ ເຮົາບໍ່ໄດ້ຂ້າປູເນາະ ຕ້ອງໄດ້ຂ້າມັນ ໄດ້ຫອຍ ໄດ້ຫອຍຫຼາຍກວ່າ ເອົາໂຕນີ້ແລ້ວກໍຊອກເອົາອັນຜັກກູດປາເນາະ ໝົກໃສ່ກິນກະກິນໄດ້ຢູ່ ແລ້ວກໍດຽວຊິໄປຫາເກັບເຫັດແມ່ນຫຍັງອີກໃນປ່າເນາະ ເກັບເຫັດ ເກັບອັນຍອດຫວາຍແມ່ນຫຍັງ ແລ້ວກໍຊິເຮັດອາຫານກິນໃຈກາງປ່າເລີຍ ເພາະວ່າຫິວແລ້ວເນາະ ຕອນນີ້ເຮົາມາແຕ່ເຊົ້າ. ດຽວໄປໝົກກິນ. ດຽວຊິໄປໝົກກິນທຸກຄົນ ໝົກ ໝົກ. ຝົນຕົກລຳບາກ ຄ່ອນຂ້າງລຳບາກເລີຍທີດຽວ ເວລາເຂົ້າປ່າເນາະ. ຢ້ານຊິເປັນໄຂ້ຍຸງຫັ້ນນະ ຕ້ອງລະມັດລະວັງໜ້ອຍໜຶ່ງເວລາເຂົ້າປ່າ. ໂອເຄທຸກຄົນ ສຳລັບຄລິບນີ້ກະຄືຊິມີປະມານນີ້ເນາະ. ຕອນນີ້ເຮົາຊິບໍ່ຢູ່ນ້ຳແລ້ວ ຊິເຂົ້າໄປປ່າກັນ ຊິໄປຫາເຫັດນະ ເພາະວ່າໜ້າຝົນແບບນີ້ມັນຈະມີເຫັດແດງ ເຮົາຈະໄປຫາເຫັດແດງກັນເນາະ. ດຽວເຈີກັນຕອນເຮັດອາຫານອີກ ແລ້ວກໍໄປຫາເຫັດແດງອີກເນາະ. ສຳລັບຄລິບນີ້ຊິມີປະມານນີ້ເນາະ. ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໃຫ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍ. ດຽວໄວ້ເຈີກັນໃໝ່ໃນຄລິບໜ້າທຸກຄົນ. ຕອນນີ້ໄປກ່ອນ ສະບາຍດີ.